ສະບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບ ຄລິບນີ້ຂອງເຮົາ. ສະຫຼຸດອີກແລ້ວ. ມື້ນີ້ມາຢູ່ທີ່ເຮືອນຂອງສາວມິນທຸກຄົນ ເຮົາມາຖ່າຍຄລິບກັບເພິ່ນນະທຸກຄົນ. ນັດເພິ່ນໄວ້ແຕ່ຊຸດກ່ອນ ເພິ່ນບໍ່ໄດ້ມາຫາ. ມື້ນີ້ລະມາຫາເພິ່ນຄືເກົ່າຄື ນັດເພິ່ນໄວ້ແຕ່ມື້ກ່ອນ ເພິ່ນກໍແກງໜໍ່ໄມ້ຖ້າມາມື້ນີ້ ລະກໍເລີຍມາເບິ່ງພີ່ນ້ອງ ມາເບິ່ງເພິ່ນແກງໜໍ່ໄມ້ມື້ນີ້ເນາະ. ໂອ້ ເນາະ ເຮືອນເພິ່ນລ້ຽງໆ ບັນຍາກາດດີໆ ມີຖ່ານມີຫຍັງອີກນີ້ ຂາຍຖ່ານພ້ອມບໍ່ນີ້ຮະ? ນີ້ ສະບາຍດີ ນີ້ເດ້ ເປັນລູກສາວມິນ ທີມງານຢູທູບເບີ. ໄປ ໄປນ້ຳຕານມາໄປ. ໂອ້ ບັນຍາກາດພີ່ນ້ອງ ມາເຮືອນເພິ່ນນີ້ ຝົນຈະຕົກເດ້ນີ້ພີ່ນ້ອງ ຄິດວ່າຝົນຊິລັດທາງແລ້ວເນາະ. ດີແຕ່ເຮົາມາກ່ອນ ທຸກຄົນອອກມາກ່ອນ ກໍເລີຍວ່າຝົນບໍ່ໄດ້ຮຳ. ມື້ນີ້ອອກມາຫຼິ້ນເຮືອນສາວມິນ ຍັງບໍ່ເຫັນເພິ່ນຈັກຢູ່ໃສ ສາວມິນເພິ່ນເຂົ້າໄປໃນເຮືອນມື້ນີ້ນະ. ໂອ້ ມາແລ້ວ ວ້າວ ນີ້ນະ ມາ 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 ມາຫຼິ້ນກັນ ມາເບິ່ງກັນວ່າເພິ່ນເຮັດຫຍັງສູ່ເຮົາກິນມື້ນີ້. ສະບາຍດີເດີ ສະບາຍດີ. ຫາກະແກງໜໍ່ໄມ້ແລ້ວ ບໍ່ໄດ້ນີ້ ຫາກະແກງໜໍ່ໄມ້ແລ້ວ ຫາກະແກງແລ້ວບໍ່? ແລ້ວກີ້ນີ້ ປົງກີ້ນີ້. ມາເດີ ມາເດີພີ່ນ້ອງເດີ ມາກິນນຳກັນເດີ. ພໍດີມາທັນ ພໍດີເລີຍ ກິນທ່ຽງເນາະ. ຂ້ອຍນະກິນປົ່ນປາໄປແລ້ວ ຢາກແຮງ. ມາ ຂ້ອຍຫັ້ນ ອັນ ວ່າຊິມາຫາເພິ່ນໃນຊຸດກ່ອນພຸ້ນ ຫາກະອັນນັ້ນ. ໂອ້ຍ ມື້ນີ້ບໍ່ມາກໍໂທນຳແລ້ວ ເພາະວ່າຊຸດກ່ອນຖ້າວ່າແກ້ ຖ້າແລ້ວຖ້າອີກ ນອນຖ້າຈົນຫຼັບລືມຕື່ນ. ໂອກາດໜ້າ ໂອກາດໜ້າຍັງມີຫຼາຍຢູ່ພີ່ນ້ອງ. ທີມງານຢູທູບເບີແຫຼະພີ່ນ້ອງ ອີ່ປໍ ທີ່ສົດໆເລີຍ ຫາກະຕັກມາຢູ່ໝໍ້ນີ້. ກຳລັງຊິຕຳໝາກຫຸ່ງເດີ. ຄັກອີ່ຫຼີພີ່ນ້ອງ. ເບິ່ງ ລົງໄປເອົາອັນນັ້ນກ່ອນ. ທີມງານຢູທູບເບີເຮົາເອງທຸກຄົນວັນນີ້. ຝາກຕິດຕາມຊ່ອງມິນອິນດີ້ເດີພີ່ນ້ອງເດີ FC ບ່າວໄຊລົມ ຝາກໄປຕິດຕາມຊ່ອງມິນເດີ. ດຽວມິນຊິໃຫ້ FC ຊ່ອງມິນໄປຕິດຕາມບ່າວໄຊລົມພີ່ນ້ອງ. ຂອບໃຈຫຼາຍໆ ຂອບໃຈພີ່ນ້ອງ. ແມ່ນ ໂອ້ ຄັກແລ້ວທີນີ້ ຄັກແລ້ວ. ນີ້ທຸກຄົນ ມາຫຼິ້ນນຳເພິ່ນມື້ນີ້ຄືເກົ່າ. ອ້າວ ນີ້ເພິ່ນກຽມມາແລ້ວພີ່ນ້ອງ ຂອງຢູ່ຂອງກິນກຽມຖ້າເຮົາ. 11 ໂມງ ເຮົາວ່າຊິອອກມາ ເພິ່ນພໍດີ 11 ໂມງເລີຍທຸກຄົນ. ບັນຍາກາດທີ່ຝົນຊິຕົກພີ່ນ້ອງ. ຊຸດກ່ອນເຮົາກໍມາຊື້ໝາກຕອກນຳແມ່ເພິ່ນ ເພິ່ນຂາຍນີ້ໝາກຕອກ. ນີ້ພີ່ນ້ອງ ບັນຍາກາດຝົນຕົກຢູ່ແລ້ວນີ້. ຊິເດີນທາງໄດ໋ພີ່ນ້ອງ ໄປສະຫວັນ ໄປໄດ້ບໍ່? ຝົນຊິຕົກລັດທາງແຫຼະ ນີ້ພີ່ນ້ອງນີ້. ໂອ້ ເນາະ ຕອນນີ້ມາຫຼິ້ນເຮືອນສາວມິນອິນດີ້ຄືເກົ່າຄືເດີມທຸກຄົນ. ກຳລັງຈະກິນຂ້າວກັນນີ້ນະ ແກງໜໍ່ໄມ້ຮ້ອນໆ ນີ້ພີ່ນ້ອງ ເພິ່ນກຳລັງເຮັດ. ເຮົາກໍຊື້ເປັບຊີມາກັບນ້ຳກ້ອນເນາະພີ່ນ້ອງເນາະ ມານັ່ງກິນຢູ່ເຮືອນເພິ່ນໜ້ອຍໜຶ່ງ ນັ່ງກັບທີມງານຢູທູບເບີນຳກັນພີ່ນ້ອງ. ມາເດີ ມາເດີ ມາເດີ. ເຫັນມາ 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 ເພິ່ນຊິຕຳບັກຫຸ່ງເດ້ມື້ນີ້ພີ່ນ້ອງເອີຍ. ໄປເບິ່ງເພິ່ນຕຳບັກຫຸ່ງຕໍ່ ຕຳບັກຫຸ່ງ. ໄປ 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 ສາວມິນເວົ້າ ໄປຊົມຕໍ່. ໂອ້ ຕຳບັກຫຸ່ງບໍ່ນີ້ຫະ? ຕຳບັກຫຸ່ງນະ ແກງໜໍ່ໄມ້ ນີ້ ຕຳບັກຫຸ່ງພີ່ນ້ອງ. ແມ່ນ ຕຳບັກຫຸ່ງບໍ່ໄດ້ ແກງໜໍ່ໄມ້ ອາຫານແບບລາວໆເນາະ. ໂອເຄ ປະມານ 10 ໜ່ວຍນີ້ແຫຼະ. ໂອ້ ຄັກແຫຼະ 10 ໜ່ວຍ. ນີ້ເພິ່ນຊິຕຳໃຫ້ທຸກຄົນນະ ບັນຍາກາດ. ເພິ່ນມາຜູ້ດຽວພີ່ນ້ອງ ເພິ່ນກໍບໍ່ມ່ວນ ເພິ່ນມາຜູ້ດຽວບັດນີ້. ແມ່ນ ຊິເອົາຜູ້ສອງຜູ້ສາວມານຳ ຜູ້ສາວບໍ່ມີ ໂສດໆເດ້. ຢູ່ໂສດບໍ່ສະໜິດ ສາວຢູ່ໄກ. ໄກບໍ່? ບໍ່ໄດ້ພັກບໍ່ເສົາອາທິດກະ? ວັນເສົາບໍ່ໄດ້ພັກ ພັກແຕ່ວັນອາທິດ. ຄືກັນກັບໂຮງງານຈະສູງ. ແມ່ນ ກໍຊິໄປສະໝັກຢູ່ເດ້ ຊິໄດ້ຫຼືບໍ່? ເປັນພະຍາດເນາະ. ພະຍາດ ເອົ້າ ຮ້ອນບໍ່ໄດ້ ຕາຍໂລດ ຢ້ານເປັນລົມ. ສູ້ໆ ເປັນຢູທູບເບີກໍໄດ້ແລ້ວ. ເປັນຈັ່ງໃດ FC ມາຕິດຕາມແດ່ເດີ. ແຕ່ວ່າວຽກຢູທູບເບີມັນໄປໄດ້ດີກໍໂອເຄຢູ່ພີ່ນ້ອງເອີຍ. ແມ່ນ ຈະມີ FC ມາຕິດຕາມ FC ເບິ່ງຫຼາຍໆກໍຊິລອດຢູ່. ເຮັດ FC ອັນໃຫ້ຄວາມອັນນັ້ນເນາະ ໃຫ້ຄວາມປານີເນາະ ເມດຕາປານີ. ປ້າ ມີດ ມີດ ມີດ. ສາກໃຫຍ່ໂຄກໆ ພໍດີກິນເຂົ້າທ່ຽງເນາະ. ແມ່ນ ພໍດີກິນເຂົ້າທ່ຽງ ທຸກຄົນມາຫຼິ້ນກັບເພິ່ນມື້ນີ້ 11 ໂມງເຄິ່ງ 12 ໂມງຍັງ. ແມ່ນ ເພິ່ນວ່າປະມານນີ້ເນາະ. ພາະວ່າ ຊວນໝູ່ຢູ່ ແຕ່ເຂົາຊິມາບໍ່ມາ. ໝູ່ທີ່ຢາກຕັ້ງຊ່ອງຫັ້ນນະ. ເອີ ເພິ່ນຊິມາບໍ່? ຈັກ ບໍ່ເຫັນເຂົາຕອບແຕ່ເຊົ້າ ບໍ່ຢ້ານແລ້ວວ່າ. ມີແຕ່ບອກເຂົາ. ໂອ້ ພີ່ນ້ອງ ສາວມິນເພິ່ນຊິຕຳໝາກຫຸ່ງສູ່ກິນ. ເອີ 30 ພັນ. ກິນບ້ານໆເຮົາແຫຼະພີ່ນ້ອງ ຍາມນີ້ກໍໜໍ່ໄມ້ ຕຳບັກຫຸ່ງ. ນັ້ນແຫຼະ. ເອົາມ້ຽນລູກ ເອົາມ້ຽນ ໄດ້ແລ້ວ ໄດ້ແລ້ວ. ມ້ຽນກ່ອນລູກ ມ້ຽນກ່ອນ ມ້ຽນກ່ອນລູກ. ເຮືອນຊານຄືເຫັນນີ້ແລ້ວ ເຮືອນຂອງເຮືອນຄົວກໍບໍ່ມີ ຍັງຢູ່ນຳແມ່ເດີພີ່ນ້ອງເດີ. ຂ້ອຍຍັງຢູ່ນຳແມ່ເດ້ ຂ້ອຍຍັງບໍ່ມີຫຍັງເດ້. ເອີ ອັນນີ້ກໍດິນແມ່ເດ້. ເຫັນບໍ່? ເອົາໃສ່ລົມເລີຍ. ດີແລ້ວ. ໃຫ້ແຕ່ມີຮ້ານໃຫ້ຢູ່. ແມ່ກໍຢູ່ເຮືອນໜຶ່ງ ຂ້ອຍກໍຢູ່ຮ້ານນີ້ນະ ຂ້ອຍນະ. ຂ້ອຍນອນຢູ່ຮ້ານເດ້ພີ່ນ້ອງເອີຍ ຂ້ອຍບໍ່ໄດ້ນອນຢູ່ເຮືອນໃດ. ເອີ ຮ້ານແມ່ບໍ່ນີ້ກໍໄດ້. ອັນນີ້ຮ້ານກໍແມ່ຫັ້ນແຫຼະເຮັດໃຫ້. ເອີ ແມ່ເຮັດໃຫ້ຕັ້ງແຕ່ກີ້ພຸ້ນ ຕັ້ງແຕ່ 10 ປີຫຼັງອ້າຍ. ຫາຜົວເດ້. ເອີ ຈອງເອົາໄດ້ບໍ່? ຢູ່ນີ້ແຫຼະ ແຕ່ກີ້ນະຂາຍເຄື່ອງໄດ໋. ແຕ່ກີ້ຮ້ານນີ້ຂາຍເຄື່ອງພີ່ນ້ອງ ຂາຍໄປຂາຍມາ ເພາະວ່າຫຼຸບ ເງິນກໍບໍ່ເຫັນ ກຳໄລກໍບໍ່ເຫັນ. ເອີ ແລ້ວກໍເລີຍຢຸດ ຢຸດແລ້ວມາຊ່ວງໜຶ່ງນ້ອງສາວ ນ້ອງສາວເປີດຮ້ານຂາຍຈຸ ຈຸຈີນ ມັນກໍໄດ້ຂາຍຢູ່ ແລ້ວມັນກໍຫຼັງຈາກເຮືອນມັນແລ້ວ ມັນກໍລົງໄປຢູ່ເຮືອນມັນແລ້ວເດ້ ນ້ອງສາວກໍ ບໍ່ມີໃຜຂາຍບັດນີ້ ແຕ່ບັດນີ້ບໍ່ມີໃຜຢູ່ໃນຮ້ານນີ້. ບໍ່ ຂ້ອຍໄປຢູ່ສະຫວັນເດ້ແຕ່ກີ້. ຫຼັງຈາກຂ້ອຍຢ່າຮ້າງກັບຄອບຄົວແລ້ວ ຂ້ອຍກໍກັບມາບ້ານພີ່ນ້ອງ. ມາຢູ່ນີ້ແຫຼະ ມາຢູ່ຮ້ານນີ້ແຫຼະ. ໂອ້ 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 ນອນຢູ່ຮ້ານນີ້ແຫຼະກັບລູກນະ ບໍ່ໄດ້ໄປໃສ. ສອງແມ່ລູກເຮົາ ສູ້ໆ ເປັນກຳລັງໃຈໃຫ້ເດີ. ສູ້ພີ່ນ້ອງ ສູ້ເດີ. ຂະໜາດຜູ້ອື່ນໃຫ້ກຳລັງໃຈກໍບໍ່ທໍ່ຕົວເອງໄດ໋. ແມ່ນໆ ຍ້ອນຕົວເອງນີ້ແຫຼະຈັ່ງອົດໄດ້ສ່ຳນີ້. ປ້າ ພີ່ນ້ອງ ແມ່ລ້ຽງດ່ຽວ ຄັນໃຜເປັນແມ່ລ້ຽງດ່ຽວເຮົາຊິຮູ້ ລ້ຽງລູກນ້ອຍຫັ້ນນະ. ຄັນບໍ່ອົດນີ້ ປ້າ ພີ່ນ້ອງເອີຍ ລ້ຽງລູກບໍ່ໃຫຍ່. ໃຜບໍ່ເຫັນໃຜເນາະ ບ່າວສະຫຼົງ. ແມ່ນໆ ຄືຊຸມເຈົ້າເຫັນຂ້ອຍນີ້ເຂັ້ມແຂງຢູ່ ເອີ ແບບໄປມາ ໄປມາຫາສູ່ ແບບກິນສະບາຍຢູ່ສະບາຍ ບໍ່ມີໃຜຮູ້ນຳເດີພີ່ນ້ອງເດີ. ແຄ່ບໍ່ບອກກໍບໍ່ມີໃຜຮູ້ດອກ ແຕ່ວ່າມັນກໍຄວາມຈິງພີ່ນ້ອງ ຄວາມຈິງເດີ ເລົ່າສູ່ FC ຟັງ. ຂ້ອຍມານັບໜຶ່ງໃໝ່ໄດ້ກັບລູກຂ້ອຍ. ແຕ່ກີ້ບັດໂຕຄົນດຽວນະລອດຢູ່ ສູ້ໄຫວຢູ່ ໂຕຄົນດຽວແຕ່ກີ້ ບັດນີ້ບັດເພີ່ມລູກມາຜູ້ໜຶ່ງເດ້ ບັດນີ້ຄູນສອງເລີຍພີ່ນ້ອງເອີຍ. ເບິ່ງເດີ ອັນນີ້ເນາະ ຄິດໃຫ້ລູກຫຼາຍໆຫັ້ນແຫຼະ. ຄິດໃຫ້ລູກຫັ້ນແຫຼະ ໝູ່ໄປໂຮງຮຽນ ລູກເຮົາກໍຕ້ອງໄດ້ໄປພີ່ນ້ອງ. ແມ່ນໆ ບໍ່ໄປບໍ່ໄດ້ ເດັກນ້ອຍຄູ່ມື້ນີ້ຫາ ແມ່ນບໍ່ໄດ້ຮ່ຳບໍ່ໄດ້ຮຽນ ແຮ່ງຊິບໍ່ຟັງຄວາມພໍ່ຄວາມແມ່. ແມ່ນ. ຂ້ອຍຄິດໄດ໋ ຄວາມຄິດຂ້ອຍໄດ໋ ຮຽນອະນຸບານກໍ 2 ປີແລ້ວ ຍັງບໍ່ໄດ້ຂຶ້ນຫ້ອງ ຄລິບນ້ອຍກໍຢາກຮູ້ອະພີ່ນ້ອງ. ເອີ ຮຽນ 2 ປີແລ້ວ ອະນຸບານ 3 ຍັງບໍ່ໄດ້ຂຶ້ນຫ້ອງຢູ່. ຄັກເດີ ໂອ້ ປາແດກນີ້ຄືຕຸ່ມໆວະ. ເຮັດນີ້ແຫຼະພີ່ນ້ອງເອີຍ ເຮືອນຄົວກະຢ່າວ່າຊັ້ນວ່າຊີ້ເດີ. ເອີ ແບບບ້ານເຮົານີ້ແຫຼະ. ສ່ຳບ້ານເຮົານີ້ແຫຼະພີ່ນ້ອງ. ບ້ານເຮົາກໍຄືບ້ານເຮົານີ້ແຫຼະ. ຢູ່ໄດ້ຢູ່ ບ້ານເຈົ້າຂອງເນາະ ອົດມານີ້ລະ ຢ່າມັນ ດຽວຈະມາລ້າງ ຂາດມາໄດ້ບັດນີ້. ເພິ່ນກໍເຮັດກິນສູ່ເຮົາຖ້າເຮົາພີ່ນ້ອງເອີຍ. ເຮົາກໍຂີ່ລົດອອກມາ 11 ໂມງໜ້ອຍໜຶ່ງ ຕອນນີ້ ເຊິ່ງບໍ່ແກ້ວມາ ບໍ່ແກ້ວ ເພາະວ່າຫາກໍມາແຕ່ໄຊສົມບູນ ເພິ່ນບໍ່ມີອັນຄົນເຮັດວຽກໃຫ້ຢູ່ເຮືອນ. ແມ່ນ ເພິ່ນໄປໄຊສົມບູນ ເພິ່ນມາວານຊືນນີ້ ແຕ່ຂ້ອຍເວົ້າຫັ້ນແຫຼະ ບັດມາ ເພາະວ່າຢູ່ເຮືອນບໍ່ມີຜູ້ເຮັດວຽກ ມີວຽກອັນໃດແດ່ ກໍເລີຍໄດ້ຢູ່ນຳເມຍແດ່. ເອີ ອັນນາທຸກຄົນ ບໍ່ມີຄົນຊ່ອຍວຽກຄອບຄົວ ບໍ່ແກ້ວກໍໄດ້ຊ່ອຍຢູ່ ຊ່ອຍວຽກຄອບຄົວກ່ອນ. ມື້ນີ້ເພິ່ນຫາກໍມາມື້ກ່ອນຫັ້ນແຫຼະພີ່ນ້ອງເນາະ ເຮົາຢູ່ໄດ້ຢູ່ບ້ານນີ້ກັບມື້ນີ້ສອງມື້ ໄຖນາ ບໍ່ໄດ້ເພິ່ນວ່າແຫຼະ ໄຖເຂົ້າ ບໍ່ມີຄົນໄຖນາຊ່ອຍພໍ່ເຖົ້າ ເລີຍໄດ້ຢູ່ກ່ອນເພິ່ນວ່າ ມື້ນີ້ມື້ໜຶ່ງ. ມາແລ້ວຈ້າ ນີ້ນະພີ່ນ້ອງນະ ເຫັນຄັກອີ່ຫຼີພີ່ນ້ອງ ມາກິນເຂົ້ານຳເພິ່ນເດີ ມາຫຼິ້ນນຳເພິ່ນ. ແມ່ໄປເອົາກະດາດທິດຊູ່ ທ່ານປະເທີງໃຫ້ແມ່ໄປ ເອົາແນວຕິດແມງວັນນະລູກເດີ ໄປເອົາກະດາດທິດຊູ່ ໄປຈ້າງຂະໜົມຄົນລະຖົງເດີ. ເອີ ໃຫ້ ກໍຈະໃຊ້ໄດ້ລູກສາວ ກໍສາມອັນນະລູກເດີ. ເອີ ສາມອັນເດີ. ລູກສາວກໍໃສ່ໄດ້ລະເດ້. ອາລົມດີ. ເດ້ ເພິ່ນຍັງໄປລະພີ່ນ້ອງ ລູກເພິ່ນ. ຍາມເດືອນ 4 ເດືອນ 5 ເຂົາໄປລົງ ໃບອັນນີ້ມັນຫຼົ່ນນີ້ນະ ໃບມັນຫຼົ່ນນະ ໃບສາມສານີ້ ໄປໝົດແລ້ວນີ້ຮະ. ເອີ ກວດກໍຄືເກົ່າ. ເອີ ເຕັມໝົດ. ອັນນີ້ໄຄແດ່ເດ້ນີ້ ໃບມັນປົ່ງເດ້. ເອີ ເວລາມັນຫຼົ່ນນະ ເຕັມໝົດລະເດີ່ນເຮືອນນີ້ຮະ. ເນາະ ໃບເປັນໄດ ຫຼາຍເນາະ. ຕະກີ້ຂາຍຕຳພີ່ນ້ອງ ຂາຍເຄື່ອງຍ່ອຍ ຂາຍຕຳ ຂາຍເຂົ້າປຽກ ຂາຍຈຸ້ມຈີນ ບໍ່ລອດຈັກກິດຈະການ ເຈັ້ງ. ເຈັ້ງເບິດເລີຍບໍ່? ເອີ ກໍເຈັ້ງແລ້ວຢຸດຂາຍພີ່ນ້ອງ. ມັນຂາຍບໍ່ໄດ້ເດ້ ມັນໄດ້ຢູ່ ແຕ່ວ່າ ຄືວ່າແຫຼະ ມື້ໜຶ່ງສົມມຸດຊື້ເຄື່ອງຂາຍມາ 300,000 ບາດໄດ້ຂາຍແຕ່ 100,000 ບາດນີ້. ແມ່ນ. ເອີ ທຶນກໍບໍ່ເຫັນ ກຳໄລກໍບໍ່ເຫັນພີ່ນ້ອງ. ມັນໄປຢູ່ແຖວນອກນີ້ເນາະ ມັນກໍບໍ່ຄືໃນເມືອງເດ້ເນາະ ໃຊ່ເນາະ ມັນ ທັງໆທີ່ໂຮງງານຫຼາຍເດ້ ໂຮງງານຢາສູບ ໂຮງງານກະເບື້ອງ ໂຮງງານນິຄອນ ຊາວນິຄອນ ຍັງບໍ່ມີພີ່ນ້ອງ. ຍັງບໍ່ມີເນາະ. ນີ້ຫໍພັກນິຄອນໃກ້ໆເນາະ. ແມ່ນ ຫໍພັກນິຄອນຢູ່ໃກ້ໆນີ້ ແຕ່ວ່າຄົນບໍ່ຫຼາຍພີ່ນ້ອງ. ດຽວທຸກຄົນ ມາເດີ ມາເດີ ມາເດີ. ມາ ມາທຸກຄົນມາ. ນັ່ງ ນັ່ງ ນີ້ທີມງານເຮົາກະກຽມແລ້ວ ມາພີ່ນ້ອງ. ຂອບໃຈຫຼາຍໆທີ່ມາຢ້ຽມມາຢາມ. ຢ່າລືມເດີ FC ເດີ ຕິດຕາມຊ່ອງຂ້ອຍແດ່ເດີ ມິນອິນດີ້ເນາະ. ຊ່ອງມິນອິນດີ້ພີ່ນ້ອງ ເປັນພາສາໄທເດີ ໄປຕິດຕາມເດີພີ່ນ້ອງເດີ. ດຽວຊິຂຶ້ນໃຫ້ຢູ່ໜ້າຈໍເດີທຸກຄົນເດີ. ຈ້າ ຈ້າ ຂອບໃຈຫຼາຍໆ. ມາ ມາພີ່ນ້ອງ ມາກິນເຂົ້ານຳກັນ. ເອີ ມີນ້ຳກ້ອນນ້ຳແຂງອີກເຕັມພີ່ນ້ອງເອີຍ. ຫຸງເຂົ້າເດີພີ່ນ້ອງເອີຍ ກິນເຂົ້າເຈົ້ານະ. ເບິ່ງໄປເອົາຈອກເຮັດເປັບຊີໃຫ້ກິນກ່ອນ. ໂອເຄ ໂອເຄ. ມາ ມາກິນເຂົ້າບາດນີ້. ມາ ມາທຸກຄົນມາ ກິນເຂົ້ານຳກັນ ພີ່ນ້ອງ. ປົ່ນປາຂ້ອຍຫາກໍປົ່ນແລ້ວຫວ່າງ 11 ໂມງນີ້ເດີພີ່ນ້ອງເດີ. ຂ້ອຍແບ່ງກິນແລ້ວເຄິ່ງໜຶ່ງເດີ ແລ້ວກໍຕຳບັກຫຸ່ງ ແກງໜໍ່ໄມ້ ແກງໜໍ່ໄມ້ອ້າຍຫຳເດີ ແກງເດີ. ຂ້ອຍບໍ່ໄດ້ແກງໃນມື້ນີ້ ມາໃຫ້ອ້າຍຫຳໂຊຝີມືເດີ ໂຊຝີມືຂະໜາດເນາະ. ຂ້ອຍຕຳບັກຫຸ່ງພີ່ນ້ອງ. ມາ ມາ ມາກິນນຳກັນ ອາຫານບ້ານເຮົາ ກິນງ່າຍຢູ່ງ່າຍພີ່ນ້ອງ. ນຳກ້ອງມາໜຶ່ງ ນຳກ້ອງມາໜຶ່ງ ເກັບຖ່າຍຮູບ. ອ່າຮະ ກິນງ່າຍຢູ່ງ່າຍ. ໂອເຄ ມີຫຍັງກໍກິນເນາະ ບ່າວຕາລົມ ເອີຍ ມີຫຍັງກໍກິນ ບ້ານເຮົານີ້ແຊບ ກິນໜໍ່ໄມ້ນີ້ແຊບ. ມື້ໜ້າໂອກາດດີໆກ່ອນ ຈັ່ງຫາເປັດມາຂ້າ ຄິດຢູ່. ເອົາມື້ໜ້າກ່ອນເນາະ ໂອກາດດີໆກ່ອນ. ເອົາມື້ໜ້າກ່ອນ ມື້ໜ້າກ່ອນ. ນັ່ງ ນັ່ງ ບ່າວຕາລົມນັ່ງລົງ. ໂອເຄ ສຳລັບຄລິບນີ້ເຮົາຊິຂໍຕົວກິນເຂົ້າກັບເພິ່ນກ່ອນເນາະພີ່ນ້ອງເນາະ. ໂດຍ ໂດຍ ມາເດີພີ່ນ້ອງເດີ ມາກິນນຳກັນ. ສ່ຳນີ້ເນາະ. ຝາກຕິດຕາມຊ່ອງມິນອິນດີ້ເດີພີ່ນ້ອງເດີ. ແມ່ນ ຂອບໃຈຫຼາຍໆເດີ ຂອບໃຈເບິດທຸກຄົນເດີ. ເພິ່ນແດ່ ມື້ໜ້າຊິພາບ່າວແກ້ວມາຫາ. ໂດຍ ມາໂລດ ຍິນດີຕ້ອນຮັບ. ທີມງານສາຍບຸນພີ່ນ້ອງ ຍິນດີຕ້ອນຮັບພີ່ນ້ອງ. ທີມງານສາຍບຸນກໍມີໄດ້ ທີມງານຢູທູບເບີເຮົາທຸກຄົນ. ມື້ນີ້ເຂົາຄາວຽກກ່ອນນະ. ນະ ສຳລັບຄລິບນີ້ຊິຈົບສ່ຳນີ້ພີ່ນ້ອງ ພົບກັນໃໝ່ຄລິບໜ້າ ຝາກຕິດຕາມຊ່ອງສາວມິນແດ່ພີ່ນ້ອງ. ຂອບໃຈຫຼາຍໆເດີ. ບາຍບາຍ ສະບາຍດີ. ມາ ມາ.